ສະບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດຽວ. ພະຄຳທີ່ພວກເຮົາຈະໄດ້ຮຽນນຳກັນໃນວັນນີ້ແມ່ນຢູ່ກິດຈະການບົດທີ 14 ຂໍ້ທີ 8 ຫາຂໍ້ທີ 20. ຂ້າພະເຈົ້າຂໍອະນຸຍາດອ່ານ. ໃນເມືອງລິສຕານີ້ຍັງມີຊາຍຄົນໜຶ່ງທີ່ເປັນເປ້ຍແຕ່ເກີດ ແລະ ບໍ່ເຄີຍຍ່າງໄປໃສຈັກເທື່ອ. ລາວນັ່ງຟັງຖ້ອຍຄຳທີ່ໂປໂລກ່າວຢູ່. ເມື່ອໂປໂລເພັ່ງຕາເບິ່ງຄົນນີ້ກໍເຫັນວ່າລາວມີຄວາມເຊື່ອພໍທີ່ຈະດີພະຍາດໄດ້. ດັ່ງນັ້ນໂປໂລຈຶ່ງສັ່ງດ້ວຍສຽງດັງວ່າ, ຈົ່ງລຸກຂຶ້ນຢືນໃຫ້ຕົວຊື່. ຄົນເປ້ຍນັ້ນຈຶ່ງກະໂດດຂຶ້ນແລ້ວຍ່າງໄປມາ. ເມື່ອປະຊາຊົນໄດ້ເຫັນການທີ່ໂປໂລເຮັດນັ້ນ, ຕ່າງກໍຮ້ອງຂຶ້ນເປັນພາສາກິລາໂອເນຍວ່າ, ພວກພະແປງກາຍເປັນມະນຸດລົງມາຫາພວກເຮົາແລ້ວ. ພວກເຂົາໃສ່ຊື່ໃຫ້ບາລານາບາວ່າ ພະສູດ ແລະ ໃສ່ຊື່ໃຫ້ໂປໂລວ່າ ພະເຮຣາເມ, ເພາະເພິ່ນເປັນຫົວໜ້າໃນການກ່າວ. ຝ່າຍປະໂລຫິດຂອງພະສູດທີ່ມີວິຫານຕັ້ງຢູ່ຕໍ່ໜ້າເມືອງ ໄດ້ຈູງງົວເຖິກ ແລະ ນຳພວງດອກໄມ້ມາທີ່ປະຕູເມືອງ ຕິດຕາມໂດຍປະຊາຊົນ ເພາະຕັ້ງໃຈວ່າຈະຖວາຍເຄື່ອງບູຊາ. ແຕ່ເມື່ອອັກຄະສາວົກບາລານາບາກັບໂປໂລໄດ້ຍິນດັ່ງນັ້ນ, ກໍຈີກເສື້ອຜ້າຂອງຕົນ ແລ້ວຟ້າວຍ່າງເຂົ້າໄປ, ແລ່ນເຂົ້າໄປໃນທ່າມກາງປະຊາຊົນນັ້ນທັນທີ ແລະ ຮ້ອງຂຶ້ນວ່າ, ທ່ານທັງຫຼາຍເອີຍ, ເປັນຫຍັງຈຶ່ງເຮັດເຊັ່ນນີ້? ພວກເຮົາທັງສອງກໍເປັນມະນຸດຢ່າງດຽວກັນກັບພວກທ່ານ ແລະ ມາປະກາດຂ່າວປະເສີດໃຫ້ພວກທ່ານກັບໃຈຈາກສິ່ງອັນບໍ່ເປັນປະໂຫຍດເຫຼົ່ານັ້ນ ແລະ ຫັນມາຫາພະເຈົ້າອົງຊົງຊີວິດຢູ່, ຄືອົງທີ່ໄດ້ສ້າງຟ້າສະຫວັນ, ແຜ່ນດິນໂລກ, ນ້ຳທະເລ ແລະ ສັບພະທຸກສິ່ງທີ່ຢູ່ໃນທີ່ນັ້ນ. ໃນອະດີດຜ່ານມາ, ພະອົງປ່ອຍໃຫ້ປະຊາຊົນທັງໝົດປະຕິບັດຕາມຮີດຄອງຂອງຕົນ. ແຕ່ເຖິງປານນັ້ນ, ພະອົງບໍ່ໄດ້ໃຫ້ຂາດພະຍານເລື່ອງພະອົງ ໂດຍກິດຈະການອັນດີຂອງພະອົງ, ຄືໄດ້ບັນດານຝົນໃຫ້ຕົກຈາກຟ້າ ແລະ ໃຫ້ມີຜົນລະປູກຕາມລະດູການ, ຈຶ່ງໂຜດໃຫ້ອາຫານການກິນແກ່ພວກທ່ານ ແລະ ໃຫ້ຈິດໃຈອີ່ມເຕັມດ້ວຍຄວາມສຸກ. ເຖິງແມ່ນວ່າໄດ້ກ່າວຄຳເຫຼົ່ານີ້ແລ້ວກໍຕາມ, ອັກຄະສາວົກທັງສອງຍັງຫ້າມປະຊາຊົນບໍ່ໃຫ້ຖວາຍເຄື່ອງບູຊາແກ່ພວກຕົນໄດ້ໂດຍຍາກເຕັມທີ ຈົນເກືອບຫ້າມບໍ່ແພ້. ແຕ່ມີຊາວຢິວບາງຄົນມາຈາກເມືອງອັນຕິໂອເຄຍ ແລະ ເມືອງອີໂກນີອົມ ໄດ້ຊັກຊວນປະຊາຊົນໃຫ້ເຂົ້າຂ້າງພວກເຂົາ, ແລ້ວຈຶ່ງໄດ້ແກວ່ງກ້ອນຫີນໃສ່ໂປໂລ ແລະ ລາກເພິ່ນໄປຈາກເມືອງ ໂດຍຄິດວ່າເພິ່ນຕາຍແລ້ວ. ແຕ່ເມື່ອພວກພີ່ນ້ອງທີ່ເຊື່ອໄດ້ເຕົ້າໂຮມກັນອ້ອມເພິ່ນໄວ້, ເພິ່ນຈຶ່ງລຸກຂຶ້ນ ແລະ ກັບຄືນເຂົ້າໄປໃນເມືອງ. ຕົກວັນຕໍ່ມາ, ເພິ່ນກັບບາລານາບາໄດ້ໄປທີ່ເມືອງເດຣາເບ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນສຳລັບພະຄຳໃນວັນນີ້. ຂໍພະເຈົ້າຊົງເປີດເຜີຍໃຫ້ພວກເຮົາໄດ້ຮັບຟັງອີກຄັ້ງໜຶ່ງ, ພະເຈົ້າ, ພະຄຳຂອງພະອົງ ແລະ ຂໍໃຫ້ພະວິນຍານບໍລິສຸດເຈົ້າ ທີ່ຈະໃຫ້ພວກເຮົາໄດ້ເຂົ້າໃຈໃນຂໍ້ລຶກລັບຂອງພະອົງ, ຊ່ວຍພວກເຮົາທີ່ຈະເປັນພະຍານໃຫ້ກັບພະເຈົ້າ. ເຖິງວ່າເຮົາອາດຈະເຈີການທົດລອງ, ແຕ່ຂໍໃຫ້ພະເຈົ້ານັ້ນຊົງເປີດເຜີຍກັບພວກເຮົາເຖິງແຜນການທີ່ພະເຈົ້າຊົງມີໃນຊີວິດຂອງພວກເຮົາດ້ວຍ. ລູກອະທິຖານຂອບຄຸນພະອົງໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງ, ໃນພະຄຳໃນມື້ນີ້ທີ່ພວກເຮົາຈະຮຽນຮູ້, ເຮົາຈະເຫັນເຖິງຊີວິດຂອງອາຈານໂປໂລ ແລະ ບາລານາບາ ທີ່ເຂົາເຈົ້າເຈີໃນຕອນທີ່ວ່າເຂົາເຈົ້າເຮັດພັນທະກິດຂອງພະເຈົ້າ, ເຊິ່ງເປັນເລື່ອງທີ່ບໍ່ແມ່ນສິ່ງໃໝ່ເນາະ ສຳລັບເຮົາທີ່ວ່າຢູ່ໃນຍຸກປັດຈຸບັນ, ກໍຄືເຮົາຈະໄດ້ເຫັນຫຼາຍໆຄົນທີ່ປະກາດພະຄຳຂອງພະເຈົ້າ. ອາດຈະມີບາງຄົນທີ່ວ່າເຂົາເຈົ້າປະກາດໂດຍການທີ່ຮຽກເອົາຊື່ສຽງມາຫາຕົນເອງ. ແຕ່ສິ່ງທີ່ເຮົາໄດ້ຮຽນຮູ້ຈາກທັງອາຈານໂປໂລ ແລະ ບາລານາບາເລີຍ ກໍຄືວ່າ ເພິ່ນປະກາດພະຄຳຂອງພະເຈົ້າ ແລະ ຄົນຢູ່ໃນທີ່ນັ້ນແທນທີ່ຈະສັນເສີນພະເຈົ້າ ພັດສັນເສີນໃນສິ່ງທີ່ເຂົາເຈົ້າເຫັນ, ກໍຄືສິ່ງທີ່ເຂົາເຈົ້າມີການຕັ້ງຊື່ໃຫ້ອີກເນາະພີ່ນ້ອງ, ກໍຄືໄດ້ຕັ້ງຊື່ໃຫ້ບາລານາບາວ່າພະສູດ ແລະ ຕັ້ງຊື່ໃຫ້ກັບໂປໂລອີກວ່າພະເຮຣາເມ. ແຕ່ວ່າສິ່ງທີ່ເຮົາເຫັນເລີຍກໍຄື ອາຈານໂປໂລ ແລະ ບາລານາບາ ເພິ່ນບໍ່ໄດ້ຍິນດີກັບສິ່ງທີ່ວ່າມະນຸດເຮັດເນາະ. ອັນນີ້ຄືສິ່ງທີ່ມະນຸດເຫັນ ແລະ ມະນຸດເຂົ້າໃຈໄປເອງວ່າ ໂອ້ ສິ່ງເຫຼົ່ານີ້ແມ່ນພະແປງກາຍທີ່ມາຢູ່ໃນທ່າມກາງພວກເຮົາ. ແຕ່ ຕ່ແທນທີ່ເຂົາເຈົ້າຈະເບິ່ງວ່າ ໂອ້ ສິ່ງເຫຼົ່ານີ້ທີ່ເຮັດນັ້ນຍ້ອນວ່າພະເຈົ້າເນາະ ຜູ້ທີ່ສ້າງຟ້າສະຫວັນ ແຜ່ນດິນໂລກ ນ້ຳທະເລ ແລະ ທຸກສິ່ງທີ່ຢູ່ທີ່ນັ້ນ ເປັນຜູ້ທີ່ກະທຳການເຫຼົ່ານີ້ຜ່ານທາງຊີວິດຂອງຜູ້ຮັບໃຊ້. ແຕ່ສິ່ງທີ່ເຂົາເຈົ້າເຮັດເປັນແບບໃດພີ່ນ້ອງ? ເຮົາເຫັນເລີຍວ່າເຂົາເຈົ້ານະມັດສະການໃນສິ່ງທີ່ເຂົາເຈົ້າເຫັນ ແລະ ເຂົາເຈົ້າຄິດວ່າສິ່ງເຫຼົ່ານັ້ນແມ່ນສິ່ງທີ່ຖືກຕ້ອງ. ແຕ່ສິ່ງທີ່ວ່າຂ້າພະເຈົ້າໄດ້ຮັບການໜູນໃຈກໍຄື ອາຈານໂປໂລ ແລະ ບາລານາບາ ເພິ່ນບໍ່ໄດ້ຍິນດີເລີຍ, ເພິ່ນພັດກິນແໜງໃຈ ແລະ ຈີກເສື້ອເນາະ. ເຮົາຈະໄດ້ເຫັນຢູ່ໃນຂໍ້ທີ 14 ເນາະ, ເພິ່ນໄດ້ແລ່ນເຂົ້າໄປໃນທ່າມກາງພີ່ນ້ອງ ແລະ ບອກວ່າພວກເຮົາເອງກໍເປັນມະນຸດທຳມະດາເຊັ່ນກັນ. ສິ່ງເຫຼົ່ານີ້ເຮັດໃຫ້ເຮົາເຫັນເລີຍວ່າ ການເຮັດພັນທະກິດຂອງພະເຈົ້າເນາະ ມີບໍ່ເນາະພີ່ນ້ອງ ທີ່ເຮົາ ເວລາທີ່ເຮົາໜູນໃຈ ຫຼືວ່າເຮົາເອີ້ນວ່າກຳລັງສິດສອນພະຄຳຂອງພະເຈົ້າ ຫຼືການທີ່ເຮົາປະກາດພະຄຳຂອງພະເຈົ້າ ມັນເປັນເລື່ອງງ່າຍທີ່ເຮັດໃຫ້ມະນຸດໄດ້ເຫັນໃນສິ່ງທີ່ເຮົາເປັນ, ໄດ້ເຫັນໃນຕົວຕົນຂອງເຮົາ, ແຕ່ເປັນເລື່ອງຍາກບໍ່ເນາະ ທີ່ວ່າເຮັດໃຫ້ເຂົາເຈົ້າໄດ້ເຫັນພະເຈົ້າໃນຊີວິດຂອງພວກເຮົາ. ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ອະທິຖານກັບພະເຈົ້າ ແລະ ຂໍການຊົງນຳຈາກອົງພະຜູ້ເປັນເຈົ້າ ທີ່ຈະເຮັດໃຫ້ເຮົາໄດ້ເຫັນເຖິງການເຄື່ອນໄຫວ ແລະ ເຮັດໃຫ້ຜູ້ທີ່ເຮົາໄດ້ໜູນໃຈຢູ່ ຫຼືວ່າຜູ້ທີ່ວ່າເຮົາໄດ້ engage ຢູ່ ຫຼືຜູ້ທີ່ເຮົາໄດ້ ນ້ອງລ້ຽງຂອງເຮົາ ໄດ້ເຫັນພະເຈົ້າຜ່ານທາງຊີວິດຂອງພວກເຮົາ ໂດຍການທີ່ເຮົາໄດ້ເປັນຕົວຢ່າງທີ່ຈະສະທ້ອນພະຄຣິດໃນຊີວິດຂອງເຮົາ ເພື່ອໃຫ້ຄົນນັ້ນໄດ້ເຫັນພະຄຣິດໃນຊີວິດຂອງພວກເຮົາ. ແລະ ໃນທຳນອງດຽວກັນເນາະພີ່ນ້ອງ, ໃນການທີ່ຢູ່ໃນບົດຂໍ້ທີ 8 ຫາຂໍ້ທີ 20 ນີ້ ເຮົາກໍຍັງໄດ້ເຫັນອີກມຸມໜຶ່ງຄືກັນເນາະ, ກໍຄືຢູ່ໃນຂໍ້ທີ 19 ກໍຍັງມີບາງຄົນທີ່ວ່າບໍ່ເຫັນດີເຊັ່ນກັນ ໃນການທີ່ອາຈານໂປໂລ ແລະ ບາລານາບາໄດ້ປະກາດເນາະ ຫຼືວ່າໄດ້ສັ່ງສອນຖ້ອຍຄຳຂອງພະເຈົ້າ. ເຂົາເຈົ້າເຮັດຈັ່ງໃດ? ແກວ່ງກ້ອນຫີນໃສ່ເຂົາເຈົ້າ, ແກວ່ງກ້ອນຫີນໃສ່ທ່ານທັງສອງ ແລະ ຄິດວ່າທ່ານທັງສອງນັ້ນຕາຍແລ້ວ, ຈຶ່ງວ່າໄດ້ລາກທ່ານທັງສອງນັ້ນໄປອອກຈາກເມືອງເນາະ, ເພື່ອວ່າໃຫ້ພວກເພິ່ນໄດ້ອອກໄປຢູ່ທີ່ນັ້ນ. ແຕ່ວ່າສິ່ງທີ່ວ່າຜູ້ເຊື່ອໄດ້ເຮັດກໍຄືການເຕົ້າໂຮມ ແລະ ຂ້າພະເຈົ້າເຊື່ອວ່າຢູ່ໃນຂໍ້ທີ 20 ແມ່ນເພິ່ນກະເຕົ້າໂຮມກັນ, ບໍ່ໄດ້ພຽງແຕ່ເຕົ້າໂຮມເພື່ອທີ່ຈະເບິ່ງເນາະວ່າເພິ່ນຕາຍບໍ່ ຫຼືບໍ່ຕາຍບໍ່, ແຕ່ເພິ່ນເຕົ້າໂຮມທີ່ຈະອະທິຖານ ແລະ ຂອບຄຸນພະເຈົ້າທີ່ວ່າບາລານາບາ ແລະ ອາຈານໂປໂລໄດ້ກັບຄືນມາມີຊີວິດອີກບາດໜຶ່ງເນາະ ແລະ ເພິ່ນບໍ່ຕາຍເນາະ. ຂອບຄຸນທີ່ວ່າໃຫ້ເພິ່ນໄດ້ເປັນຄຳພະຍານຊີວິດໃຫ້ກັບພວກເຮົາເຊັ່ນດຽວກັນ ວ່າການເຮັດພັນທະກິດຂອງພະເຈົ້າ ມັນກໍມີສອງມຸມສະເໝີ, ຄືມຸມທີ່ເຂົາເຈົ້າມາເຊື່ອອົງພະຜູ້ເປັນເຈົ້າເນາະ ແລະ ເຫັນພະເຈົ້າໃນຊີວິດຂອງພວກເຮົາ ຫຼື ອີກມຸມໜຶ່ງເນາະ, ຄວາມຈິງໜ້າຈະມີສາມມຸມເນາະ. ອີກມຸມໜຶ່ງເຂົາເຈົ້າກໍຕັ້ງຕົ້ນຄິດວ່າເຮົາເປັນພະແປງກາຍ ເພາະວ່າເຮົາເຮັດໃນນາມຂອງອົງພະຜູ້ເປັນເຈົ້າ, ແຕ່ວ່າເຂົາເຈົ້າຄິດວ່າເຮົາເປັນພະແປງກາຍເນາະ, ເຊິ່ງເຮົາສາມາດເຫັນໄດ້ໃນຍຸກປັດຈຸບັນນີ້ເນາະ, ມີຫຼາຍໆພະທີ່ເປັນພະປອມ, ທີ່ເປັນພະທຽມ, ທີ່ອາດຈະມາໃນນາມຂອງອົງພະຜູ້ເປັນເຈົ້າເຊັ່ນດຽວກັນ, ແຕ່ວ່າເຂົາເຈົ້າຮຽກຮ້ອງສິດ, ຮຽກຮ້ອງຊື່ສຽງເຂົ້າຕົນເອງ, ບໍ່ໄດ້ຮຽກຮ້ອງຊື່ສຽງ ແລະ point ເນາະ ຫຼືວ່ານຳຜູ້ຄົນເຂົ້າໄປຫາອົງພະຜູ້ເປັນເຈົ້າ, ແຕ່ນຳຜູ້ຄົນໃຫ້ມານະມັດສະການຕົນເອງ, ນຳຜູ້ຄົນໃຫ້ມາກາບໄຫວ້ຕົນເອງ. ເຮົາກໍເຫັນເຊັ່ນດຽວກັນເນາະພີ່ນ້ອງ. ສະນັ້ນໃຫ້ເຮົາໄດ້ຕຶກຕອງ ແລະ ກໍຂໍພະວິນຍານຂອງອົງພະຜູ້ເປັນເຈົ້າທີ່ຈະນຳພາພວກເຮົາໃນການທີ່ຈະຂັບເຄື່ອນພັນທະກິດຂອງພະເຈົ້າໃຫ້ຂະຫຍາຍອອກໄປ ໂດຍທີ່ແມ່ນພະຄຣິດເປັນສູນກາງຂອງການປະກາດຂອງພວກເຮົາ. ແລະ ໃນທຳນອງດຽວກັນອີກບາດໜຶ່ງເນາະພີ່ນ້ອງ, ຄືອາດຈະມີຫຼາຍຄົນທີ່ບໍ່ເຫັນດີເຊັ່ນດຽວກັນ ແລະ ຕັ້ງຕົ້ນຕໍ່ຕ້ານເຮົາ, ແຕ່ຂໍໃຫ້ເຮົາໄດ້ຍຶດໝັ້ນໃນການຊົງນຳ ແລະ ການເຄື່ອນໄຫວຂອງພະວິນຍານບໍລິສຸດໃນຊີວິດຂອງພວກເຮົາ. ເມື່ອໃດກໍແລ້ວແຕ່ທີ່ເຮົາໄດ້ຖືກການທົດລອງ, ໄດ້ຖືກການຕໍ່ຕ້ານ, ໃຫ້ເຮົາໄດ້ນຳເອົາສິ່ງເຫຼົ່ານັ້ນເຂົ້າມາທູນ ຫຼືວ່າມາໂອ້ລົມກັບອົງພະຜູ້ເປັນເຈົ້າ ແລະ ທູນຂໍກັບອົງພະຜູ້ເປັນເຈົ້າ ໃຫ້ເຮົາໄດ້ມີຫົວໃຈໃນການທີ່ຈະກ້າຫານຂຶ້ນ ໃນການທີ່ຈະປະກາດພະຄຳຂອງພະເຈົ້າ ໂດຍລິດອຳນາດຂອງອົງພະຜູ້ເປັນເຈົ້າທີ່ເຄື່ອນໄຫວໃນຊີວິດຂອງພວກເຮົາ, ເພື່ອທີ່ພວກເຮົາຈະຂະຫຍາຍລາຊະອານາຈັກຂອງພະເຈົ້າ ແລະ ໃຫ້ພະເຈົ້າໄດ້ໃຊ້ພວກເຮົາໃນທາງຂອງອົງພະຜູ້ເປັນເຈົ້າ. ຂອບຄຸນພະອົງເຈົ້າ, ພະອົງ ຂໍໃຫ້ພະຄຳທີ່ພວກເຮົາໄດ້ຮຽນໃນວັນນີ້ ຂັບເຄື່ອນຊີວິດຂອງພວກເຮົາໃນທາງທີ່ຖືກຕ້ອງ, ໃນທາງທີ່ເປັນທີ່ພໍພະໄທຂອງອົງພະຜູ້ເປັນເຈົ້າດ້ວຍ. ລູກມອບວາງພີ່ນ້ອງທຸກໆຄົນໃນວັນນີ້ໄວ້ກັບອົງພະຜູ້ເປັນເຈົ້າ ໃນພະນາມອັນໃຫຍ່ສູງຂອງພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າ ແລະ ຂອບໃຈພີ່ນ້ອງ. ຂໍພະເຈົ້າອວຍພອນ.